ທຸກໃນຍາມທີ່ເຮົາລຳບາກ ອີກທຸກເພິ່ນວ່າເຮົາບໍ່ດີ ມີເພິ່ນຈຶ່ງວ່າພີ່ນ້ອງ ລຸງປ້າຈັ່ງວ່າຫຼານ. ແນ່ນອນ ທຸກເພິ່ນບໍ່ວ່າເຮົາດີດອກ ເພາະວ່າເຮົາມີມືມີຕີນ ມີມັນສະໝອງຄືກັບຄົນອື່ນ. ແຕ່ເປັນຫຍັງເຮົາຄືທຸກ? ເຮົາຄວນຖາມຕົວເອງວ່າຍ້ອນຫຍັງ? ເຂົ້າໃຈວ່າພາລະຂອງຄົນເຮົາມັນບໍ່ຄືກັນ ແຕ່ພາລະນັ້ນໃຜເປັນຄົນສ້າງມັນຂຶ້ນມາ? ກໍຍ້ອນຕົວເຮົາເອງທັງນັ້ນ. ຄຳຕອບມັນຢູ່ທີ່ຕົວເຮົາ. ເຮົາສ້າງມັນຂຶ້ນມາເອງ, ເຮົາຕ້ອງຮັບເອງ, ໃຊ້ເອງ. ເຮົາຫາເງິນບໍ່ພໍໃຊ້ ບໍ່ພໍຈ່າຍ, ເຮົາຄວນເຮັດແນວໃດ? ເຮົາກໍຕ້ອງປະຢັດ, ຮູ້ຈັກເກັບ, ຮູ້ຈັກໃຊ້. ເຮົາມີຕົ້ນທຶນຊີວິດໜ້ອຍ, ເຮົາກໍຕ້ອງສູ້, ເຮົາກໍຕ້ອງພະຍາຍາມ, ເຮົາກໍຕ້ອງເອົາເຫື່ອເອົາແຮງ, ເອົາຄວາມພະຍາຍາມ, ເອົາຄວາມຂະຫຍັນສູ້. ຍຸກຊຸມື້ມັນເປັນຍຸກເຮືອນໃຜບັນໄດມັນ, ຢ່າໄປໂທດໃຫ້ພີ່ໃຫ້ນ້ອງເລີຍ. ເຂົາກໍຫາຂອງເຂົາ, ພາລະເຂົາກໍມີ. ກ່ອນເຂົາຊິໄດ້ຊິດີ ເຂົາກໍລຳບາກມາກ່ອນ. ຕອນເຂົາລຳບາກເດ ເຮົາເຫັນເຂົາຢູ່ບໍ່? ເຮົາກໍບໍ່ເຫັນເຂົາຄືກັນ. ຖ້າເຮົາຮູ້ຕົວເອງວ່າເຮົາທຸກ, ຖ້າເຮົາຍັງຊິເຮັດແບບເກົ່າ, ໃຊ້ວິທີການເກົ່າ, ບໍ່ຂະຫຍັນ, ບໍ່ມີຄວາມອົດທົນພະຍາຍາມ, ເຮົາກໍຍັງຊິທຸກຄືເກົ່າ. ສະນັ້ນແລ້ວ ຢ່າໄປໂທດໃຫ້ຜູ້ອື່ນເລີຍ, ມັນເປັນນຳຕົວເຮົາເອງ, ຂີ້ຄ້ານເອງ. ເອົ້າ ພີ່ນ້ອງ ຖືວ່າເຮົາເວົ້າເລື່ອງບັນຫາຊີວິດເນາະ ພີ່ນ້ອງເນາະ. ເວົ້າເລື່ອງຄວາມທຸກນີ້ກໍບໍ່ມີໃຜປາດຖະໜາດອກ ພີ່ນ້ອງເອີຍ. ແຕ່ວ່າຄົນຊຸມື້ນີ້ ຖ້າວ່າທຸກ ມີມືມີຕີນ ມີມັນສະໝອງ ຄັນບໍ່ເຮັດບໍ່ຫາ ກໍສະແດງວ່າເຮົາຂີ້ຄ້ານເດ້ ພີ່ນ້ອງເອີຍ.